ປະຊາກອນເຮົາເພີ່ມຂຶ້ນ ແລ້ວກະມີພໍ່ຄ້າພໍ່ຂາຍມາຊື້ ແລ້ວເອົາໄປຂາຍ. ຖ້າວ່າແມ່ຍິງໃນບ້ານເຮົາບໍ່ຮູ້ການອະນຸລັກ ຫຼືວ່າຮັກສາສັດປ່ານີ້ໄວ້ ຫຼືວ່າອາຫານທີ່ເຮົາເຄີຍຊົມໃຊ້ນີ້ ມັນຈະສູນພັນໄປ. ແມ່ຍິງຕ້ອງມີຄວາມຮູ້ ຄວາມກ້າຫານໃນການໄປຫາກິນເນາະ. ເຫັນວ່າສິ່ງທີ່ແບບຜິດກົດໝາຍ ຫຼືວ່າເຂົາເຮັດບໍ່ຖືກ ຕັດໄມ້ທຳລາຍປ່າ ຫຼືວ່າສັດນີ້ ເອົາຫຍັງຂ້າສັດຫຍັງ ເຮົາກໍສາມາດລາຍງານມາໃຫ້ນາຍບ້ານ ຫຼືວ່າຜູ້ປົກຄອງກ່ຽວກັບການອະນຸລັກສັດປ່າໄດ້. ຈຳເປັນ ແຕ່ໃນກໍລະນີເພິ່ນຈະວ່າແມ່ຍິງແລ້ວບໍ່ຢາກໃຫ້ ເພິ່ນບໍ່ໃຫ້ຂຶ້ນພູຂຶ້ນຜາ ແຕ່ວ່າເຮົາກໍສາມາດເຮັດວຽກໄດ້ໃນບໍລິເວນທີ່ວ່າໃກ້ຄຽງ ແຕ່ບ່ອນດິນພຽງເອົາ. ແມ່ຍິງເຮົານີ້ ເຮົາສາມາດ ເຂົາເອີ້ນວ່າສ້າງແຜນ ຫຼືວ່າວາງແຜນໃຫ້ໃນການປົກປັກຮັກສາສິ່ງແວດລ້ອມໄດ້ ໂດຍໃນການ ບໍ່ແມ່ນແຕ່ວ່າຖ້າໃຫ້ແຕ່ອ້າຍນ້ອງຊາຍປົກປັກຮັກສາ. ຜ່ານການຝຶກອົບຮົມນີ້ສາມາດກ້າເວົ້າກ້າວ່າໄດ້. ຂ້ອຍກໍມີເນາະ ຄວາມພາກພູມໃຈ ເພາະວ່າເມຍໄດ້ເຂົ້າຮ່ວມເນາະ ກອງປະຊຸມເນາະ ກ່ຽວກັບການອະນຸລັກສັດປ່າຕ່າງໆ.